ມື້ນີ້ ຂ້າພະເຈົ້າຢາກໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າກັບພວກທ່ານພາຍໃຕ້ເທດສະໜາໃນຫົວຂໍ້ ຈົ່ງປະຕິບັດຕາມຂໍ້ຄຳສັ່ງແຫ່ງປັດສະຄາ. ຜູ້ຄົນຈຳນວນຫຼາຍອ່ານພະຄຳພີ. ພະຄຳພີຖືກຖືວ່າເປັນໜັງສືທີ່ຂາຍດີທີ່ສຸດໃນໂລກ ບໍ່ແມ່ນບໍ? ຜູ້ຄົນຈຳນວນຫຼາຍອ່ານພະຄຳພີເພື່ອຄົ້ນພົບ ແລະ ຄົ້ນຫາການຈັດຕຽມຄວາມພົ້ນຂອງພະເຈົ້າທີ່ມີຢູ່ໃນນັ້ນ. ຢ່າງໃດກໍຕາມ, ເຖິງແມ່ນວ່າອ່ານພະຄຳພີ, ແຕ່ພວກເຂົາບໍ່ເຂົ້າໃຈເຖິງພະປະສົງທີ່ແທ້ຈິງຂອງພະເຈົ້າ. ດ້ວຍສະຕິປັນຍາ ແລະ ຄວາມເຂົ້າໃຈຂອງມະນຸດແມ່ນເປັນໄປບໍ່ໄດ້ທີ່ຈະຄົ້ນພົບວິທີທີ່ຈະເດີນໄປຕາມທາງແຫ່ງຄວາມພົ້ນທີ່ພະເຈົ້າໄດ້ຊົງປະທານໃຫ້. ແມ່ນວ່າເບິ່ງ, ແຕ່ພວກເຂົາກໍບໍ່ເຫັນ. ແມ່ນວ່າຟັງ, ແຕ່ພວກເຂົາບໍ່ໄດ້ຍິນ ຫຼື ເຂົ້າໃຈ. ແທ້ຈິງແລ້ວ, ມັນເປັນຄວາມເລິກລັບທີ່ເລິກເຊິ່ງທີ່ພວກເຮົາບໍ່ສາມາດເຂົ້າໃຈພະຄຳພີໄດ້, ບໍ່ວ່າພວກເຮົາຈະອ່ານພະຄຳພີ 100 ເທື່ອ ຫຼື ແມ່ນແຕ່ 1000 ເທື່ອກໍຕາມ, ຈົນກະທັ່ງພະເຈົ້າຊົງສະເດັດມາອະທິບາຍໃຫ້ພວກເຮົາຟັງ. ກ່ອນທີ່ພວກທ່ານຈະໄດ້ຮັບຄວາມຈິງ, ພວກທ່ານອາດຈະບໍ່ເຂົ້າໃຈວ່າເປັນຫຍັງເລື່ອງລາວຂອງສວນເອເດນຈຶ່ງຖືກບັນທຶກໄວ້ໃນພະຄຳພີ. ເພາະວ່າພະຄຳພີທັງ 66 ເຫຼັ້ມຖືກບັນທຶກໄວ້ຕາມພະປະສົງອັນເລິກເຊິ່ງຂອງພະເຈົ້າ. ໃນ 2 ເປໂຕບົດທີ 3 ເຕືອນພວກເຮົາວ່າ ການຕີຄວາມໝາຍພະຄຳພີຕາມອຳເພີໃຈ ແລະ ອະທິບາຍຢ່າງຜິດໆ ຈະນຳໄປສູ່ການທຳລາຍ. ເໜືອສິ່ງອື່ນໃດ, ຖ້າພວກເຮົາບໍ່ຮູ້ຢ່າງຈະແຈ້ງວ່າ ພະຜູ້ຊ່ວຍໃຫ້ພົ້ນທີ່ສະເດັດມາສູ່ໂລກນີ້ຊົງເປັນໃຜ, ພວກເຮົາກໍຈະບໍ່ສາມາດຊອກຫາທາງໄປສູ່ອານາຈັກສະຫວັນທີ່ນິລັນໄດ້ ບໍ່ແມ່ນບໍ? ພະເຈົ້າໄດ້ຊົງສັ່ງມະນຸດຊາດວ່າ ຈົ່ງປະຕິບັດຕາມຂໍ້ຄຳສັ່ງແຫ່ງປັດສະຄາ, ທັງໃນສະໄໝຂອງໂມເຊຜ່ານບັນຍັດຂອງໂມເຊ ແລະ ໃນສະໄໝຄຳໝັ້ນສັນຍາໃໝ່ຜ່ານທາງພະເຢຊູຄຣິດ. ແຕ່ຄຣິສຕະຈັກທັງໝົດໃນໂລກບໍ່ປະຕິບັດຕາມບັນຍັດນີ້. ມັນຊ່າງໜ້າປະຫຼາດໃຈ ບໍ່ແມ່ນບໍ? ພວກເຂົາອ່ານພະຄຳພີຫຼາຍສິບເທື່ອ ຫຼື ຫຼາຍຮ້ອຍເທື່ອ, ແຕ່ຂໍ້ຄວາມນີ້ກໍຍັງບໍ່ດຶງດູດຄວາມສົນໃຈຂອງພວກເຂົາ. ຄຣິສຕະຈັກທີ່ພະເຈົ້າບໍ່ໄດ້ສອນເປັນການສ່ວນຕົວ ບໍ່ມີວັນຄົ້ນພົບປັດສະຄາແຫ່ງຄຳໝັ້ນສັນຍາໃໝ່ໄດ້. ມື້ນີ້ຂໍໃຫ້ເຮົາມາພິຈາລະນາເບິ່ງເລື່ອງນີ້ໂດຍຜ່ານພະຄຳພີ. ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າໃນອົບພະຍົບບົດທີ 12 ຂໍ້ທີ 5. ລູກແກະ ຫຼື ລູກແບ້ທີ່ຈະເລືອກເອົານັ້ນ ຈະຕ້ອງເປັນໂຕເຖິກອາຍຸ 1 ຂວບ ແລະ ເປັນສັດທີ່ມີສຸຂະພາບດີ ແລະ ບໍ່ມີຕຳໜິໃດໆທັງສິ້ນ. ແລ້ວໃນຕອນແລງຂອງມື້ທີ 14 ຂອງເດືອນ, ໃຫ້ຊຸມນຸມຊົນອິດສະຣາເອນທັງໝົດພາກັນຂ້າສັດຂອງພວກຕົນ. ຈົ່ງໃຫ້ປະຊາຊົນເອົາເລືອດບາງສ່ວນທາໃສ່ໄມ້ຂອບວົງປະຕູເຂົ້າເຮືອນບ່ອນທີ່ກິນສັດນັ້ນ ຄືໃຫ້ທາຂ້າງຊ້າຍ, ຂ້າງຂວາ ແລະ ຂ້າງເທິງ. ໃນຄືນນັ້ນຈົ່ງປີ້ງຊີ້ນກິນກັບເຂົ້າຈີ່ບໍ່ມີເຊື້ອແປ້ງກັບຜັກຂົມ. ຢ່າກິນດິບ ຫຼື ຢ່າຕົ້ມກິນ, ແຕ່ໃຫ້ປີ້ງກິນທັງໝົດ ຄືທັງຫົວ, ທັງຂາ ແລະ ເຄື່ອງໃນໄສ້ພຸງ. ພວກເຈົ້າບໍ່ຕ້ອງໃຫ້ສິ່ງໃດໆເຫຼືອຮອດມື້ເຊົ້າ, ຖ້າມີສິ່ງເຫຼືອຢູ່ກໍໃຫ້ເຜົາໄຟຖິ້ມເສຍ. ໃຫ້ພວກເຈົ້າກິນໄວໆ ເພາະພວກເຈົ້າຕ້ອງນຸ່ງເຄື່ອງຕຽມອອກເດີນທາງ, ພ້ອມທັງຕ້ອງຊຸບເກີບ ແລະ ຖືໄມ້ເທົາ. ອັນນີ້ແຫຼະແມ່ນສະຫຼອງປັດສະຄາ ເພື່ອຍົກຍໍໃຫ້ກຽດພະຜູ້ເປັນເຈົ້າ. ໃນຄືນນັ້ນເຮົາຈະຜ່ານດິນແດນເອຢິບໄປ ເພື່ອຂ້າລູກຊາຍກົກຂອງມະນຸດ ແລະ ລູກສັດໂຕເຖິກຫົວປີທຸກໆໂຕ ແລະ ເພື່ອລົງໂທດບັນດາພະທັງໝົດຂອງຊາວເອຢິບ. ເຮົາແມ່ນພະຜູ້ເປັນເຈົ້າ. ເລືອດທີ່ປະຕູເຮືອນນັ້ນຈະເປັນເຄື່ອງໝາຍບອກວ່າເປັນເຮືອນທີ່ພວກເຈົ້າອາໄສຢູ່. ເມື່ອເຮົາເຫັນເລືອດນັ້ນ, ເຮົາຈະຜ່ານເວັ້ນໄປ ແລະ ຈະບໍ່ທຳຮ້າຍພວກເຈົ້າເວລາເຮົາລົງໂທດຊາວເອຢິບ. ພວກເຈົ້າຕ້ອງເຮັດຫຍັງ? ຕ້ອງສະຫຼອງມື້ນີ້ເປັນມື້ສຳລັກສຳຄັນ ເພື່ອໃຫ້ລະນຶກເຖິງສິ່ງທີ່ເຮົາຄືພະຜູ້ເປັນເຈົ້າໄດ້ເຮັດເພື່ອພວກເຈົ້າ. ຈົ່ງສະຫຼອງມື້ນີ້ຕະຫຼອດໄປ. ໃຜເປັນຜູ້ໃຫ້ຄຳສັ່ງຢູ່ໃນທີ່ນີ້? ພະເຈົ້າໄດ້ສັ່ງຢ່າງຈະແຈ້ງວ່າ ຈົ່ງປະຕິບັດຕາມປັດສະຄານີ້ເປັນມື້ສຳລັກສຳຄັນ. ຈົ່ງສະຫຼອງມື້ນີ້ຕະຫຼອດໄປ. ຂໍໃຫ້ເຮົາສືບຕໍ່ໃນຂໍ້ທີ 17. ຈົ່ງຖືຮັກສາພິທີກິນເຂົ້າຈີ່ບໍ່ມີເຊື້ອແປ້ງນີ້ໄວ້ ເພາະໃນມື້ນີ້ເອງທີ່ເຮົາໄດ້ນຳປະຊາຊົນເຜົ່າຕ່າງໆຂອງພວກເຈົ້າອອກໄປຈາກເອຢິບ. ຈົ່ງຖືມື້ນີ້ເປັນມື້ສະຫຼອງປະຈຳປີຕະຫຼອດໄປທຸກຊົ່ວອາຍຸຄົນ. ພະອົງຊົງປາດຖະໜາໃຫ້ພວກເຮົາປະຕິບັດຕາມເທດສະການທັງໝົດໂດຍເລີ່ມຈາກປັດສະຄາເປັນຕົ້ນໄປ. ຂໍໃຫ້ເບິ່ງບົດທີ 12 ຂໍ້ທີ 43. ຂໍ້ທີ 43. ແລ້ວພະຜູ້ເປັນເຈົ້າກໍບອກໂມເຊ ແລະ ອາໂລນວ່າ, ຕໍ່ໄປນີ້ແມ່ນກົດລະບຽບກ່ຽວກັບພິທີສະຫຼອງປັດສະຄາຄື ຢ່າໃຫ້ຄົນຕ່າງຊາດຮ່ວມກິນປັດສະຄາ. ແຕ່ທາດຜູ້ທີ່ນາຍໄດ້ຊື້ມາ ແລະ ເຂົ້າພິທີຕັດແລ້ວໃຫ້ຮ່ວມກິນນຳໄດ້. ຢ່າໃຫ້ຄົນທີ່ອາໄສຢູ່ຊົ່ວຄາວ ຫຼື ລູກຈ້າງກິນອາຫານສຳລັບພິທີສະຫຼອງປັດສະຄາ. ອາຫານທັງໝົດໃຫ້ກິນຢູ່ໃນເຮືອນ ແລະ ຢ່ານຳອອກໄປກິນນອກເຮືອນ. ຢ່າຫັກກະດູກສັດທີ່ຕົນໄດ້ຂ້າກິນໃນພິທີນີ້. ໃຫ້ຊຸມນຸມຊົນອິດສະຣາເອນທັງໝົດສະຫຼອງເທດສະການນີ້. ແຕ່ຢ່າໃຫ້ຄົນທີ່ບໍ່ໄດ້ຮັບພິທີຕັດຮ່ວມກິນ. ຖ້າຄົນຕ່າງຊາດຜູ້ໜຶ່ງໃນທ່າມກາງພວກເຂົາຢາກຈະຈັດປັດສະຄາຖວາຍກຽດແກ່ພະຜູ້ເປັນເຈົ້າ, ຕ້ອງໃຫ້ຜູ້ຊາຍທຸກໆຄົນໃນຄອບຄົວຜູ້ນັ້ນຮັບພິທີຕັດເສຍກ່ອນ. ແລ້ວພວກເຂົາກໍຈະເຂົ້າຮ່ວມໃນພິທີນີ້ໄດ້ ໂດຍຮັບການປະຕິບັດເໝືອນກັບວ່າຕົນເປັນຊາວອິດສະຣາເອນມາແຕ່ກຳເນີດ. ລາວໄດ້ບັນທຶກລະບຽບການທັງໝົດນີ້ໄວ້ໃນບັນຍັດຂອງໂມເຊ. ຂໍໃຫ້ເຮົາໄປຕໍ່ໃນບົດທີ 13 ເພື່ອເບິ່ງເພີ່ມເຕີມກ່ຽວກັບລະບຽບການຂອງປັດສະຄາ. ບົດທີ 13 ຂໍ້ທີ 8. ໃນມື້ເລີ່ມຕົ້ນເທດສະການ, ຈົ່ງອະທິບາຍສູ່ພວກລູກຫຼານຂອງພວກເຈົ້າຟັງວ່າ, ພວກເຈົ້າເຮັດສິ່ງທັງໝົດນີ້ກໍເພາະວ່າພະຜູ້ເປັນເຈົ້າໄດ້ຊ່ວຍເຫຼືອພວກເຈົ້າໃນສະໄໝທີ່ໜີອອກມາຈາກເອຢິບນັ້ນ. ການຍຶດຖືນີ້ຈະເປັນສິ່ງເຕືອນໃຈຂອງພວກເຈົ້າເໝືອນສິ່ງໜຶ່ງທີ່ຜູກໄວ້ໃນແຂນ ຫຼື ແຂວນໄວ້ທີ່ໜ້າຜາກ. ມັນຈະເຕືອນພວກເຈົ້າໃຫ້ສືບຕໍ່ເລົ່າ ແລະ ສຶກສາບັນຍັດຂອງພະຜູ້ເປັນເຈົ້າ, ເພາະວ່າພະຜູ້ເປັນເຈົ້າໄດ້ນຳພວກເຈົ້າອອກມາຈາກເອຢິບໂດຍລິດອຳນາດອັນຍິ່ງໃຫຍ່ຂອງພະອົງ. ຈົ່ງສະຫຼອງເທດສະການນີ້ທຸກໆປີເມື່ອກຳນົດມາເຖິງ. ດັ່ງເຊັ່ນນີ້, ພະເຈົ້າໄດ້ຊົງນຳພາຊາວອິດສະຣາເອນອອກຈາກເອຢິບ ແລະ ໃຫ້ພວກເຂົາປະຕິບັດຕາມເທດສະການປັດສະຄາທີ່ສັກສິດ ກ່ອນທີ່ພວກເຂົາຈະອອກເດີນທາງໄປການາອານ, ເຊິ່ງເປັນດິນແດນທີ່ອຸດົມສົມບູນ ແລະ ຮັ່ງມີ. ໃນທຸກໆຄົວເຮືອນຂອງຊາວເອຢິບທີ່ບໍ່ໄດ້ປະຕິບັດຕາມປັດສະຄານັ້ນ, ລູກຫົວປີຂອງທັງຄົນ ແລະ ສັດໄດ້ຖືກຂ້າຕາຍ. ພວກເຂົາໄດ້ປະເຊີນກັບໄພພິບັດທີ່ຍິ່ງໃຫຍ່ນີ້. ແຕ່ສຳລັບຄອບຄົວຊາວອິດສະຣາເອນທີ່ປະຕິບັດຕາມປັດສະຄາ, ພະເຈົ້າໄດ້ຊົງເຮັດໃຫ້ໄພພິບັດທັງໝົດຜ່ານເວັ້ນພວກເຂົາໄປ ແລະ ໄດ້ສັ່ງເປັນການສ່ວນຕົວວ່າ, ຈົ່ງປະຕິບັດຕາມປັດສະຄານີ້ທຸກໆປີເມື່ອກຳນົດມາເຖິງ. ແລະ ມັນໄດ້ກາຍເປັນລະບຽບການໃຫ້ຊາວອິດສະຣາເອນສະຫຼອງໃນທຸກຊົ່ວອາຍຸຄົນ. ຢ່າງໃດກໍຕາມ, ເມື່ອຫຼາຍປີຜ່ານໄປ, ການປະຕິບັດຕາມປັດສະຄາໄດ້ຖືກລະເລີຍມາໂດຍຕະຫຼອດຈົນເຖິງສະໄໝຂອງກະສັດໂຢຊີຢາ, ເມື່ອບັນທຶກສະແດງໃຫ້ເຫັນວ່າປັດສະຄາໄດ້ຖືກປະຕິບັດຕາມອີກຄັ້ງ. ຂໍໃຫ້ເຮົາເປີດໄປໃນ 2 ກະສັດບົດທີ 23. ຂໍໃຫ້ເບິ່ງ 2 ກະສັດບົດທີ 23 ຂໍ້ທີ 1. ກະສັດໂຢຊີຢາໄດ້ເອີ້ນປະຊຸມພວກຫົວໜ້າຂອງຊາວຢູດາ ແລະ ຊາວເຢຣູຊາເລັມທັງໝົດ. ແລ້ວທຸກຄົນກໍໄດ້ໄປທີ່ພະວິຫານ, ຕິດຕາມໂດຍພວກປະໂລຫິດ ແລະ ພວກຜູ້ປະກາດພະຄຳ ແລະ ປະຊາຊົນທຸກຄົນ, ທັງຜູ້ຮັ່ງມີ ແລະ ຜູ້ຍາກຈົນ. ກະສັດໄດ້ອ່ານທຸກຖ້ອຍຄຳໃນປຶ້ມຄຳໝັ້ນສັນຍາທີ່ໄດ້ພົບໃນພະວິຫານນັ້ນຊ້ອງໜ້າພວກເຂົາທຸກຄົນ. ພະບັນຍັດໄດ້ຖືກຂຽນໄວ້ຢູ່ໃນປຶ້ມແຫ່ງຄຳໝັ້ນສັນຍາເຫຼັ້ມນີ້, ເວົ້າງ່າຍໆກໍຄືນັ້ນແມ່ນພະຄຳພີໃນປັດຈຸບັນນີ້. ເພິ່ນໄດ້ອ່ານຖ້ອຍຄຳທັງໝົດຂອງປຶ້ມພະບັນຍັດ. ເພິ່ນໄດ້ຢືນທີ່ຂ້າງເສົາບ່ອນທີ່ຖືກຈັດໄວ້ສຳລັບເພິ່ນ ແລະ ໄດ້ສັນຍາຕໍ່ພະຜູ້ເປັນເຈົ້າວ່າ ຈະເຊື່ອຟັງພະອົງ, ຈະຖືຮັກສາບັນຍັດ ແລະ ຂໍ້ຄຳສັ່ງຂອງພະອົງດ້ວຍສຸດຫົວໃຈ ແລະ ສຸດຈິດ, ແລະ ຈະປະຕິບັດຕາມຄຳຮຽກຮ້ອງທີ່ມີຂັດຕິດຢູ່ໃນຄຳໝັ້ນສັນຍາຕາມທີ່ໄດ້ມີຂຽນໄວ້ໃນປຶ້ມນັ້ນ. ຝ່າຍປະຊາຊົນທຸກຄົນຕ່າງກໍໄດ້ສັນຍາວ່າຈະຖືຮັກສາຄຳໝັ້ນສັນຍານັ້ນ. ສົ່ງຜົນໃຫ້ປັດສະຄາຖືກປະຕິບັດຕາມໃນລະຫວ່າງການປົກຄອງຂອງກະສັດໂຢຊີຢາ. ມັນໄດ້ຖືກບັນທຶກໄວ້ໃນຂໍ້ທີ 21. ຂໍໃຫ້ມາເບິ່ງຂໍ້ທີ 21. ກະສັດໂຢຊີຢາໄດ້ສັ່ງປະຊາຊົນໃຫ້ສະເຫຼີມສະຫຼອງ. ພວກເຂົາຄວນສະເຫຼີມສະຫຼອງຫຍັງ? ປັດສະຄາ, ເພື່ອຍົກຍໍໃຫ້ກຽດພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຂົາຕາມທີ່ໄດ້ມີຂຽນໄວ້ໃນປຶ້ມແຫ່ງຄຳໝັ້ນສັນຍາ, ເວົ້າອີກຢ່າງໜຶ່ງວ່າຕາມທີ່ມີຂຽນໄວ້ໃນພະຄຳພີ. ກ່ອນໜ້ານັ້ນ, ພວກເຂົາບໍ່ໄດ້ປະຕິບັດຕາມປັດສະຄາ. ເມື່ອພວກເຂົາບໍ່ໄດ້ປະຕິບັດຕາມປັດສະຄານັ້ນ, ພວກເຂົາໄດ້ຂາບໄຫວ້ ແລະ ຮັບໃຊ້ຮູບເຄົາລົບທຸກຊະນິດແທນທີ່ພະເຈົ້າ. ເຫດການທີ່ຊົ່ວຮ້າຍເຊັ່ນນີ້ໄດ້ເກີດຂຶ້ນ. ຢ່າງໃດກໍຕາມ, ເມື່ອພວກເຂົາອ່ານພະຄຳໃນປຶ້ມແຫ່ງຄຳໝັ້ນສັນຍາ, ເຊິ່ງກໍຄືພະຄຳພີທີ່ພວກເຂົາພົບຢູ່ໃນພະວິຫານ, ພວກເຂົາຈຶ່ງເຂົ້າໃຈວ່າທຸກສິ່ງທີ່ພວກເຂົາໄດ້ເຮັດນັ້ນຂັດກັບພະປະສົງຂອງພະເຈົ້າ. ແລະ ພວກເຂົາໄດ້ຮັບໃຊ້ພະອື່ນນອກເໜືອຈາກພະເຈົ້າ, ເຊິ່ງເຮັດໃຫ້ພວກເຂົາຈີກເຄື່ອງນຸ່ງດ້ວຍຄວາມທຸກໃຈ. ສິ່ງນີ້ໄດ້ຖືກບັນທຶກໄວ້ໃນປຶ້ມ 2 ກະສັດ. ຂໍ້ທີ 22. ນັບຕັ້ງແຕ່ສະໄໝພວກຜູ້ປົກຄອງມາ ກໍຍັງບໍ່ມີກະສັດແຫ່ງອິດສະຣາເອນ ຫຼື ແຫ່ງຢູດາຄົນໃດທີ່ໄດ້ສະເຫຼີມສະຫຼອງປັດສະຄາແບບນີ້. ນີ້ແມ່ນເລື່ອງທີ່ໜ້າເສົ້າໃຈຫຼາຍ. ພະເຈົ້າໄດ້ຊົງກ່າວວ່າ ພວກເຈົ້າຕ້ອງສະຫຼອງປັດສະຄາໃນທຸກຊົ່ວອາຍຸຄົນ. ຈົ່ງສະຫຼອງເທດສະການນີ້ທຸກໆປີເມື່ອກຳນົດມາເຖິງ. ຢ່າງໃດກໍຕາມ, ປະຊາຊົນໄດ້ລົ້ມເຫຼວທີ່ຈະເຮັດເຊັ່ນນັ້ນ. ຂໍ້ທີ 23. ໃນທີ່ສຸດໃນລາຊາການປີທີ 18 ຂອງກະສັດໂຢຊີຢາ, ເພິ່ນໄດ້ຈັດໃຫ້ມີການສະເຫຼີມສະຫຼອງປັດສະຄາທີ່ກຸງເຢຣູຊາເລັມ. ຂໍ້ທີ 24. ເພື່ອບັງຄັບປະຊາຊົນໃຫ້ປະຕິບັດຕາມບັນຍັດທີ່ມີຂຽນໄວ້ໃນປຶ້ມ, ເຊິ່ງປະໂລຫິດໃຫຍ່ຮິນກີຢາໄດ້ພົບຢູ່ໃນພະວິຫານນັ້ນ. ກະສັດໂຢຊີຢາໄດ້ກຳຈັດພະຕ່າງໆ ແລະ ສິ່ງທີ່ໃຊ້ຂາບໄຫວ້ໃຫ້ສິ້ນຈາກກຸງເຢຣູຊາເລັມ ແລະ ສ່ວນອື່ນໆຂອງຢູດາ ເຊັ່ນ ໝໍ້ຜີ, ໝໍ້ໝໍ, ພະປະຈຳເຮືອນ, ຮູບເຄົາລົບ ແລະ ທຸກສິ່ງທີ່ໃຊ້ໃນການຂາບໄຫວ້ພະຕ່າງຊາດ. ຕາມຖ້ອຍຄຳທີ່ຂຽນໄວ້ໃນພະຄຳພີ ສະແດງໃຫ້ເຫັນຢ່າງຈະແຈ້ງວ່າ ການຂາບໄຫວ້ຮູບເຄົາລົບໄດ້ແຜ່ລາມອອກໄປໃນປະເທດທີ່ຄວນຮັບໃຊ້ພະເຈົ້າ. ນີ້ແມ່ນເຫດຜົນທີ່ກະສັດໂຢຊີຢາໄດ້ທຳລາຍຮູບເຄົາລົບທັງໝົດ ແລະ ສັ່ງໃຫ້ປະຊາຊົນທັງໝົດປະຕິບັດເທດສະການປັດສະຄາຕາມພະຄຳພີ. ຂໍໃຫ້ໄປຕໍ່ໃນຂໍ້ທີ 25. ບໍ່ເຄີຍມີກະສັດຄົນໃດຄືເພິ່ນທີ່ປົກຄອງມາກ່ອນ ທີ່ໄດ້ຮັບໃຊ້ພະຜູ້ເປັນເຈົ້າດ້ວຍສຸດໃຈ, ດ້ວຍສຸດຈິດ ແລະ ດ້ວຍສຸດກຳລັງ ໂດຍເຊື່ອຟັງບັນຍັດທັງໝົດຂອງໂມເຊ. ບໍ່ມີກະສັດຄົນໃດທີ່ເຮັດຄືເພິ່ນໃນເວລາຕໍ່ມາ. ບໍ່ແມ່ນວ່າໂຢຊີຢາໄດ້ເຮັດບາງສິ່ງບາງຢ່າງທີ່ພິເສດ. ຫຼັງຈາກໂຢຊີຢາປະຕິບັດຕາມປັດສະຄາຢ່າງຖືກຕ້ອງຕາມລະບຽບການຂອງພະເຈົ້າທີ່ບັນທຶກໄວ້ໃນພະຄຳພີແລ້ວ, ພະເຈົ້າໄດ້ຊົງປະເມີນເພິ່ນດັ່ງນີ້: ລາວໄດ້ຮັບໃຊ້ພະເຈົ້າດ້ວຍສຸດໃຈ, ດ້ວຍສຸດຈິດ ແລະ ດ້ວຍສຸດກຳລັງຂອງລາວ. ແລ້ວເທດສະການປັດສະຄາໄດ້ສຳເລັດຢ່າງໃດໃນພັນທະສັນຍາໃໝ່? ຂໍໃຫ້ເຮົາເປີດໄປໃນມັດທາຍບົດທີ 26. ພະເຢຊູຄຣິດຜູ້ທີ່ໄດ້ສະເດັດມາຍັງໂລກນີ້ເພື່ອຊ່ວຍມະນຸດໃຫ້ພົ້ນ ຍັງຊົງຕ້ອງການໃຫ້ປະຊາຊົນທັງໝົດທີ່ເຊື່ອໃນພະເຈົ້າປະຕິບັດຕາມປັດສະຄາຢ່າງສົມບູນ. ຂໍໃຫ້ມາເບິ່ງມັດທາຍບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະ, ພະອົງຈະສະຫຼອງຫຍັງ? ສະຫຼອງປັດສະຄາທີ່ບ້ານຂອງເຈົ້າ. ບັນດາທ່ານ, ພວກທ່ານຄິດວ່າຄຳສັບເຫຼົ່ານີ້ຍາກບໍ່? ຖ້າພະເຢຊູຊົງສະຫຼອງປັດສະຄາ, ຕາມປົກກະຕິແລ້ວຜູ້ທີ່ເຊື່ອໃນພະອົງຄວນເຮັດແນວໃດ? ການສະຫຼອງປັດສະຄາແມ່ນການປະຕິບັດຕາມພະຂໍ້ຄຳສັ່ງທີ່ຖືກຕ້ອງຂອງພະເຈົ້າ, ບໍ່ແມ່ນບໍ? ໃນລະຫວ່າງຊ່ວງເວລາຂອງການອົບພະຍົບ, ພະເຈົ້າໄດ້ຊົງສ້າງຕັ້ງລະບຽບການປັດສະຄາ ແລະ ພາຍໃຕ້ບັນຍັດຂອງໂມເຊ, ພະອົງໄດ້ຊົງສັ່ງໃຫ້ປະຕິບັດຕາມປັດສະຄາເປັນປະຈຳທຸກປີເມື່ອກຳນົດເວລາມາເຖິງ. ມັນໄດ້ຖືກປະຕິບັດຕາມຢ່າງແທ້ຈິງຕາມລະບຽບການເຫຼົ່ານີ້ໃນສະໄໝຂອງກະສັດໂຢຊີຢາ ແລະ ກະສັດເຮເຊກີຢາດ້ວຍ. ໃນສະໄໝພັນທະສັນຍາໃໝ່, ພະເຢຊູໄດ້ຊົງກ່າວຢ່າງໃດກ່ຽວກັບປັດສະຄາ? ພະອົງຊົງກ່າວວ່າ, ບັດນີ້ບໍ່ຈຳເປັນຕ້ອງປະຕິບັດຕາມອີກຕໍ່ໄປ, ສະນັ້ນ ພວກເຮົາຈຶ່ງບໍ່ໄດ້ສະຫຼອງມັນບໍ? ພະອົງໄດ້ຊົງກ່າວວ່າ, ຈົ່ງບອກລາວວ່າ ເຮົາຈະສະຫຼອງປັດສະຄາທີ່ບ້ານຂອງລາວ. ຂໍໃຫ້ເບິ່ງຂໍ້ທີ 18 ອີກເທື່ອໜຶ່ງ. ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ. ຂໍໃຫ້ເຮົາມາເບິ່ງວ່າພະເຢຊູຊົງສະຫຼອງປັດສະຄາຢ່າງໃດ. ຂໍໃຫ້ໄປຕໍ່ໃນຂໍ້ທີ 26. ຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນ, ນັ້ນແມ່ນຫຍັງ? ກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາຂອບຄຸນພະເຈົ້າ ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ. ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ພະອົງໄດ້ຊົງປະທານເຂົ້າຈີ່ ແລະ ເຫຼົ້າອະງຸ່ນປັດສະຄາໃຫ້ພວກເຂົາດ້ວຍວິທີນີ້. ເປັນຫຍັງລູກແກະ ຫຼື ແບ້ປັດສະຄາໃນພັນທະສັນຍາເດີມຈຶ່ງຖືກແທນທີ່ດ້ວຍເຂົ້າຈີ່ ແລະ ເຫຼົ້າອະງຸ່ນປັດສະຄາ, ເຊິ່ງແທນໃຫ້ເນື້ອກາຍ ແລະ ເລືອດຂອງພະເຢຊູໃນພັນທະສັນຍາໃໝ່? ຂໍໃຫ້ເບິ່ງພະຄຳໃນ 1 ໂກລິນໂທບົດທີ 5 ຂໍ້ທີ 7. ໃນບົດທີ 5 ຂໍ້ທີ 7 ໄດ້ບັນທຶກໄວ້ວ່າ, ພວກເຈົ້າຕ້ອງຊຳຮະບາບອັນເປັນເຊື້ອເກົ່າອອກໄປເສຍ, ເພື່ອວ່າພວກເຈົ້າຈະບໍລິສຸດຢ່າງເຕັມປ່ຽມ. ແລ້ວພວກເຈົ້າກໍຈະເປັນຄືແປ້ງນວດກ້ອນໃໝ່ບໍ່ມີເຊື້ອແປ້ງໃດໆ. ດ້ວຍວ່າງານກິນລ້ຽງເຂົ້າຈີ່ບໍ່ມີເຊື້ອແປ້ງກໍເລີ່ມຂຶ້ນແລ້ວ, ໂດຍທີ່ພະຄຣິດ, ພະຄຣິດຊົງເປັນລູກແກະແບບໃດ, ຜູ້ເປັນລູກແກະປັດສະຄາໄດ້ຖືກຂ້າເປັນເຄື່ອງບູຊາ. ພະເຢຊູໄດ້ຊົງສະເດັດມາຍັງໂລກນີ້ເປັນຕົວຈິງຂອງລູກແກະປັດສະຄາ. ດັ່ງນັ້ນ, ໃນພັນທະສັນຍາໃໝ່, ພະເຢຊູຄຣິດຈຶ່ງໄດ້ຊົງສ້າງຄຳໝັ້ນສັນຍາທີ່ຈະປະຕິບັດຕາມປັດສະຄາດ້ວຍເນື້ອກາຍ ແລະ ເລືອດຂອງພະອົງ, ເນື່ອງຈາກພະອົງໄດ້ຊົງສະເດັດມາເປັນລູກແກະປັດສະຄາ ແລະ ເອີ້ນຄຳໝັ້ນສັນຍານີ້ວ່າຄຳໝັ້ນສັນຍາໃໝ່ ບໍ່ແມ່ນບໍ? ໃຫ້ເຮົາມາເບິ່ງໃນປຶ້ມລູກາບົດທີ 22. ລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ທ່ານຢາກໃຫ້ພວກຜູ້ຂ້າໄປຈັດແຈງຢູ່ທີ່ໃດ? ເຂົາຖາມພະອົງ. ພະເຢຊູຕອບວ່າ, ພໍໝູ່ເຈົ້າເຂົ້າໄປໃນເມືອງ, ກໍຈະມີຊາຍຄົນໜຶ່ງແບກໝໍ້ນ້ຳມາພົບ. ຈົ່ງຕາມໄປຍັງເຮືອນທີ່ລາວເຂົ້າໄປນັ້ນ ແລະ ເວົ້າກັບເຈົ້າຂອງເຮືອນວ່າ, ອາຈານຖາມທ່ານວ່າ, ຫ້ອງທີ່ເພິ່ນກັບພວກສາວົກຈະກິນອາຫານປັດສະຄາຢູ່ໃສ? ເຈົ້າຂອງເຮືອນຈະຊີ້ໃຫ້ໝູ່ເຈົ້າເຫັນຫ້ອງໂຖງຊັ້ນເທິງທີ່ຕົກແຕ່ງໄວ້ຮຽບຮ້ອຍແລ້ວ, ບ່ອນນັ້ນແຫຼະທີ່ໝູ່ເຈົ້າຈະຈັດແຈງທຸກສິ່ງໄວ້ສຳລັບພວກເຮົາ. ດັ່ງນັ້ນທັງສອງຈຶ່ງໄປ ແລະ ພົບທຸກສິ່ງຕາມທີ່ພະເຢຊູໄດ້ບອກນັ້ນ, ແລ້ວເຂົາກໍໄດ້ຈັດແຈງອາຫານສຳລັບປັດສະຄາ. ໃນທີ່ນີ້ກໍເຊັ່ນກັນ, ພະເຢຊູໄດ້ຊົງສົ່ງເປໂຕ ແລະ ໂຢຮັນໄປຈັດຕຽມເພື່ອປະຕິບັດຕາມປັດສະຄາ. ບັນດາສາວົກໄດ້ຈັດຕຽມປັດສະຄາຕາມທີ່ໄດ້ຮັບຄຳແນະນຳ. ຂໍໃຫ້ເຮົາມາເບິ່ງເຫດການທີ່ພວກເຂົາກິນປັດສະຄາ. ໃນພັນທະສັນຍາເດີມ, ພວກເຂົາມີລູກແກະປັດສະຄາທີ່ແທ້ຈິງ. ແຕ່ໃນພັນທະສັນຍາໃໝ່, ພະເຈົ້າໄດ້ຊົງສ້າງຕັ້ງລະບົບທີ່ອະນຸຍາດໃຫ້ພວກເຂົາກິນເນື້ອກາຍ ແລະ ເລືອດຂອງພະຄຣິດ ຜູ້ທີ່ໄດ້ສະເດັດມາສູ່ໂລກນີ້ເປັນລູກແກະປັດສະຄາຝ່າຍຈິດວິນຍານ. ຂໍໃຫ້ເຮົາມາເບິ່ງຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ. ເມື່ອພະອົງຫັກເຂົ້າຈີ່ນັ້ນແລ້ວ, ຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ. ຢູ່ໃນຈອກມີຫຍັງ? ຢູ່ໃນຈອກມີເຫຼົ້າອະງຸ່ນປັດສະຄາ. ດັ່ງນັ້ນ, ພະອົງຈຶ່ງຈັບເອົາຈອກເຫຼົ້າອະງຸ່ນ ແລະ ເຮັດຢ່າງດຽວກັນ ໂດຍກ່າວວ່າ, ຈອກນີ້ເປັນຫຍັງ? ຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼອອກເພື່ອໃຜ? ທ່ານທັງຫຼາຍ. ນີ້ແມ່ນວິທີທີ່ພະອົງໄດ້ຕັ້ງປັດສະຄາແຫ່ງຄຳໝັ້ນສັນຍາໃໝ່ຂຶ້ນ. ແລ້ວເປັນຫຍັງພະເຢຊູຈຶ່ງຕັ້ງລະບົບດັ່ງກ່າວ ທີ່ອະນຸຍາດໃຫ້ພວກເຮົາກິນເນື້ອກາຍ ແລະ ດື່ມເລືອດຂອງພະອົງ? ຕ້ອງມີເຫດຜົນໃດໜຶ່ງ, ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໃນປຶ້ມໂຢຮັນບົດທີ 6. ໂຢຮັນບົດທີ 6 ຂໍ້ທີ 53. ພະເຢຊູໄດ້ກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ, ເວົ້າອີກຢ່າງໜຶ່ງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງພະເຢຊູ ແລະ ດື່ມເລືອດຂອງພະອົງ, ພວກທ່ານກໍບໍ່ມີຫຍັງ, ບໍ່ມີຊີວິດໃນພວກທ່ານເອງ. ພວກເຮົາຈະມີຊີວິດຫຼືບໍ່ແມ່ນຂຶ້ນກັບວ່າພວກເຮົາກິນ ແລະ ດື່ມເນື້ອກາຍ ແລະ ເລືອດຂອງພະເຢຊູຫຼືບໍ່. ພະເຢຊູເອງໄດ້ຊົງແຈ້ງໃຫ້ພວກເຮົາຮູ້ວ່າຊີວິດຂອງພວກເຮົາແມ່ນຂຶ້ນຢູ່ກັບສິ່ງນີ້. ຂໍ້ທີ 54. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີ, ລາວກໍມີຫຍັງ? ຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ດ້ວຍວ່າເນື້ອກາຍຂອງເຮົາເປັນອາຫານອັນແທ້ ແລະ ເລືອດຂອງເຮົາກໍເປັນເຄື່ອງດື່ມອັນແທ້. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດຢູ່ໃນເຮົາ ແລະ ເຮົາກໍມີຊີວິດຢູ່ໃນຜູ້ນັ້ນ. ພະບິດາຜູ້ຊົງຊີວິດຢູ່ໄດ້ໃຊ້ເຮົາມາສັນໃດ ແລະ ຍ້ອນພະອົງ ເຮົາກໍມີຊີວິດຢູ່ສັນນັ້ນ. ໃນທຳນອງດຽວກັນນີ້, ຜູ້ທີ່ກິນເຮົາກໍມີຊີວິດຢູ່ຍ້ອນເຮົາ. ຜູ້ທີ່ບໍ່ກິນເນື້ອກາຍຂອງພະເຢຊູ ແລະ ດື່ມເລືອດຂອງພະອົງກໍບໍ່ມີຊີວິດເລີຍ. ແລະ ພະເຢຊູຊົງກ່າວວ່າ, ພວກເຂົາບໍ່ເຄີຍຢູ່ໃນພະອົງ ແລະ ພະອົງກໍບໍ່ໄດ້ຢູ່ໃນພວກເຂົາເຊັ່ນກັນ. ຖ້າພວກເຮົາຖືພະຄຳນີ້ຂອງພະເຢຊູຕາມທີ່ເປັນຢູ່, ການກ່າວອ້າງຂອງຄຣິສຕະຈັກຕ່າງໆໃນໂລກທີ່ວ່າພະເຢຊູຍັງຢູ່ໃນພວກເຂົາກໍເປັນເລື່ອງຂີ້ຕົວະທັງໝົດ. ພວກເຂົາເຄີຍປະຕິບັດຕາມປັດສະຄາເມື່ອໃດ? ຜູ້ປະກາດພະຄຳທັງໝົດໄດ້ປະຕິບັດຕາມປັດສະຄາ. ພະເຢຊູໄດ້ຊົງສັ່ງໃຫ້ເປໂຕ ແລະ ໂຢຮັນປະຕິບັດຕາມປັດສະຄາດ້ວຍ. ເຖິງແມ່ນວ່າເລື່ອງນີ້ໄດ້ຖືກບັນທຶກໄວ້ຢ່າງຊັດເຈນໃນພະຄຳພີ, ແຕ່ຄຣິສຕະຈັກຕ່າງໆໃນໂລກກໍບໍ່ໄດ້ຍອມຮັບເລື່ອງນີ້ໃນທາງຈິດວິນຍານ. ເຖິງແມ່ນວ່າໄດ້ມີບັນທຶກໄວ້ຢ່າງຈະແຈ້ງໃນປຶ້ມຂ່າວປະເສີດທັງສີ່ເຫຼັ້ມວ່າມັນເປັນໄປຕາມພະປະສົງຂອງພະເຢຊູ, ແຕ່ພວກເຂົາກໍຍັງຕໍ່ຕ້ານ ແລະ ປະຕິເສດຄວາມຈິງ. ໃນສະຖານະການນີ້, ພະເຈົ້າຈະຊົງຢູ່ໃນພວກເຂົາໄດ້ຢ່າງໃດ? ພະເຢຊູໄດ້ຊົງກ່າວວ່ານີ້ແມ່ນຫົນທາງດຽວທີ່ພະອົງຈະຢູ່ໃນພວກເຮົາ ແລະ ສຳລັບພວກເຮົາທີ່ຈະຢູ່ໃນພະອົງຄືບໍ່ມີທາງອື່ນອີກແລ້ວ. ໃນມັດທາຍບົດທີ 26 ພະເຢຊູຊົງເອີ້ນເຂົ້າຈີ່ປັດສະຄາ ແລະ ເຫຼົ້າອະງຸ່ນປັດສະຄາວ່າແນວໃດ? ພະອົງຊົງກ່າວວ່າ ນີ້ແຫຼະແມ່ນເນື້ອກາຍຂອງເຮົາ, ນີ້ແຫຼະແມ່ນເລືອດຂອງເຮົາ, ບໍ່ແມ່ນບໍ? ພະເຈົ້າໄດ້ຊົງຕັ້ງລະບຽບການ ແລະ ຄວາມຈິງຫຍັງກ່ຽວກັບເນື້ອກາຍ ແລະ ເລືອດຂອງພະອົງ? ພະເຈົ້າໄດ້ຊົງແຕ່ງຕັ້ງຄວາມຈິງນີ້ໂດຍຜ່ານລະບຽບການທີ່ເອີ້ນວ່າປັດສະຄາ. ດັ່ງນັ້ນ, ຜູ້ທີ່ບໍ່ປະຕິບັດຕາມປັດສະຄາຈະບໍ່ມີທາງໄດ້ຮັບຊີວິດນິລັນ. ຜູ້ທີ່ບໍ່ມີຊີວິດນິລັນສາມາດເຂົ້າສູ່ອານາຈັກສະຫວັນໄດ້ບໍ່? ບໍ່ໄດ້. ຍ້ອນຫຍັງ? ພຽງແຕ່ຜູ້ທີ່ໄດ້ຮັບຊີວິດນິລັນຈຶ່ງສາມາດເຂົ້າສູ່ອານາຈັກຂອງພະເຈົ້າໄດ້. ຂໍໃຫ້ເຮົາມາເບິ່ງໃນປຶ້ມພະນິມິດບົດທີ 21 ຂໍ້ທີ 4. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຈະບໍ່ມີຫຍັງອີກຕໍ່ໄປ, ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້, ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ໂລກທີ່ບໍ່ມີຄວາມຕາຍອີກຕໍ່ໄປນັ້ນແທ້ຈິງແລ້ວແມ່ນອານາຈັກສະຫວັນ. ຜູ້ທີ່ໄດ້ຮັບພະສັນຍາວ່າຈະໄດ້ຮັບຊີວິດນິລັນໂດຍຜ່ານປັດສະຄາແຫ່ງຄຳໝັ້ນສັນຍາໃໝ່ຈະໄປໃສ? ພວກເຂົາຈະໄປສູ່ອານາຈັກສະຫວັນທີ່ນິລັນ. ດັ່ງນັ້ນ, ບໍ່ວ່າຜູ້ຄົນຈະຮ້ອງອອກມາວ່າ, ພະຜູ້ເປັນເຈົ້າ, ພະຜູ້ເປັນເຈົ້າ ແຮງກ້າພຽງໃດ, ຄວາມພະຍາຍາມຂອງເຂົາກໍຈະບໍ່ມີປະໂຫຍດຫຍັງໝົດ. ການທີ່ເຂົານະມັດສະການເຮົານັ້ນບໍ່ມີປະໂຫຍດຕໍ່ເຂົາຫຍັງໝົດ. ສິ່ງນີ້ໄດ້ຖືກບັນທຶກໄວ້ໃນມັດທາຍບົດທີ 15 ບໍ່ແມ່ນບໍ? ພະເຈົ້າໄດ້ຊົງປະທານລະບຽບການແຫ່ງປັດສະຄາແກ່ພວກເຮົາ. ລະບຽບການນີ້ແມ່ນແຜນການສຳລັບຄວາມພົ້ນຂອງພວກເຮົາ ທີ່ພະອົງໄດ້ກະກຽມມາເປັນເວລາດົນນານ. ໃນສະໄໝພັນທະສັນຍາໃໝ່, ພະເຢຊູຄຣິດໄດ້ຊົງສະເດັດມາສູ່ໂລກນີ້ ແລະ ປະກາດປັດສະຄາແຫ່ງຄຳໝັ້ນສັນຍາໃໝ່. ທັງໝົດນີ້ແມ່ນເພື່ອຄວາມພົ້ນຂອງພວກທ່ານ. ຄຳໝັ້ນສັນຍານີ້ໄດ້ຖືກສ້າງຕັ້ງຂຶ້ນເພື່ອພວກທ່ານ. ດ້ວຍເຫດນີ້, ສາມາດເວົ້າໄດ້ບໍ່ວ່າພວກເຮົາບໍ່ຈຳເປັນຕ້ອງປະຕິບັດຕາມປັດສະຄາແຫ່ງຄຳໝັ້ນສັນຍາໃໝ່? ຄຣິສຕະຈັກຕອນຕົ້ນໄດ້ປະຕິບັດຕາມປັດສະຄາຢ່າງສັດຊື່. ພວກເຂົາສືບຕໍ່ປະຕິບັດຕາມປັດສະຄາຢ່າງສັດຊື່. ແຕ່ໃນ ຄ.ສ. 155 ປະມານ 120 ເຖິງ 130 ປີ ຫຼັງຈາກທີ່ພະເຢຊູໄດ້ສະເດັດຂຶ້ນສູ່ສະຫວັນ, ກ່ຽວກັບປັດສະຄາ ໄດ້ເລີ່ມມີການປຶກສາຫາລືກັນເຖິງວັນທີທີ່ຄວນປະຕິບັດຕາມເທດສະການນີ້. ໃນເວລານັ້ນ, ຄຣິສຕະຈັກຕາເວັນອອກ ແລະ ຄຣິສຕະຈັກຕາເວັນຕົກ ທີ່ມີຄຣິສຕະຈັກໂລມເປັນສູນກາງ ເລີ່ມມີຄວາມເຫັນທີ່ແຕກຕ່າງກັນກ່ຽວກັບເທດສະການປັດສະຄາ. ໂລມເຊິ່ງເປັນບ່ອນທີ່ລວມຕົວຂອງພວກນອກສາສະໜາຈຳນວນຫຼາຍນັ້ນໄດ້ຖືກປົກຄອງໂດຍສາສະໜາມິດທຣາ ເຊິ່ງເປັນສາສະໜາທີ່ນະມັດສະການແກ່ພະຕາເວັນ. ອິດທິພົນດັ່ງກ່າວໄດ້ເລີ່ມແຊກຊຶມເຂົ້າມາໃນຄຣິສຕະຈັກໂດຍບໍ່ຮູ້ສຶກຕົວ ແລະ ໃນທີ່ສຸດກໍສົ່ງຜົນໃຫ້ມີການຍົກເລີກມື້ພະ ແລະ ປັດສະຄາ ແລະ ມີການນຳເອົາການນະມັດສະການໃນວັນອາທິດເຂົ້າມາແທນ. ປະມານ ຄ.ສ. 197 ການຖົກຖຽງກັນຄັ້ງທີສອງເລື່ອງປັດສະຄາໄດ້ເກີດຂຶ້ນ. ຢ່າງໃດກໍຕາມ, ຄຣິສຕະຈັກຕາເວັນອອກກ່າວວ່າ, ພວກເຮົາບໍ່ສາມາດປ່ຽນແປງວັນທີສະຫຼອງປັດສະຄາທີ່ພະເຢຊູ ແລະ ບັນດາອັກຄະທູດໄດ້ປະຕິບັດຕາມ ຕາມອຳເພີໃຈໄດ້. ພວກເຮົາຈະສືບຕໍ່ສະເຫຼີມສະຫຼອງປັດສະຄາໃນວັນທີນັ້ນ. ດັ່ງເຊັ່ນນີ້ກໍຍັງບໍ່ສາມາດໂນ້ມນ້າວພວກເຂົາໄດ້ແມ່ນແຕ່ໃນ ຄ.ສ. 197. ແຕ່ຫຼັງຈາກນັ້ນໃນ ຄ.ສ. 325 ຈັກກະພັດຄອນສະແຕນຕິນ ແລະ ຄຣິສຕະຈັກໂຣມັນກາໂຕລິກໄດ້ຮ່ວມມືກັນ ແລະ ຢູ່ໃນກອງປະຊຸມສາສະໜານັ້ນ. ພວກເຂົາໄດ້ຍົກເລີກປັດສະຄາທີ່ປະຕິບັດຕາມໃນວັນທີ 14 ຂອງເດືອນນີຊານ ໂດຍການໂຕ້ຖຽງວ່າການຟື້ນຄືນພະຊົນຂອງພະເຢຊູຄຣິດບໍ່ແມ່ນຍິ່ງໃຫຍ່ກວ່າບໍ? ພວກເຂົາຈຶ່ງປ່ຽນຈຸດເນັ້ນໜັກໄປທີ່ວັນຄືນພະຊົນ. ຜົນກໍຄືການປະຕິບັດຕາມປັດສະຄາໃນວັນທີ 14 ຂອງເດືອນນີຊານໄດ້ສູນຫາຍໄປຈາກແຜ່ນດິນໂລກ. ເທດສະການປັດສະຄາໄດ້ຖືກສືບຕໍ່ປະຕິບັດຕາມເປັນເວລາປະມານ 300 ປີຫຼັງຈາກພະເຢຊູ. ແຕ່ໃນທຸກມື້ນີ້ບໍ່ມີຄຣິສຕະຈັກໃດທີ່ປະຕິບັດຕາມປັດສະຄາ. ພວກເຮົາສາມາດເວົ້າໄດ້ບໍ່ວ່າພວກເຂົາຕິດຕາມພະປະສົງຂອງພະເຈົ້າ? ພວກເຂົາກຳລັງປະຕິບັດຕາມຄຳສັ່ງຂອງຈັກກະພັດຄອນສະແຕນຕິນ, ບໍ່ແມ່ນຄຳສັ່ງຂອງພະເຈົ້າ. ເພື່ອທີ່ຈະກາຍເປັນຈັກກະພັດໂລມ, ຄົນນັ້ນຕ້ອງກາຍເປັນປະໂລຫິດໃຫຍ່ຂອງສາສະໜາພະຕາເວັນ. ເວົ້າອີກຢ່າງໜຶ່ງກໍຄື ພວກເຂົາຍັງປະຕິບັດຕາມຄຳສອນຂອງຜູ້ນຳສາສະໜາພະຕາເວັນຢູ່. ນັ້ນແມ່ນເຫດຜົນທີ່ພວກເຂົາໄດ້ຮັບເອົາການນະມັດສະການໃນວັນອາທິດ, ເຊິ່ງເປັນການຖວາຍກຽດແກ່ພະຕາເວັນ ແລະ ວັນຄຣິດສະມາດ, ເຊິ່ງເປັນການສະເຫຼີມສະຫຼອງວັນເກີດຂອງພະຕາເວັນ. ເມື່ອພວກເຂົາເຫັນເຫດການຢ່າງຫຼວງຫຼາຍທີ່ເປັນສັນຍະລັກຂອງພະຕາເວັນ, ກໍຈະເຫັນໄດ້ຢ່າງຈະແຈ້ງວ່າຄຣິສຕະຈັກໃນທຸກມື້ນີ້ບໍ່ໄດ້ຮັບໃຊ້ພະເຈົ້າຢ່າງແທ້ຈິງ. ການມີພຽງແຕ່ຊື່ຄຣິສຕະຈັກນັ້ນບໍ່ໄດ້ເຮັດໃຫ້ມັນເປັນຄຣິສຕະຈັກຢ່າງແທ້ຈິງ. ພວກທ່ານຕ້ອງເຂົ້າໃຈວ່າບ່ອນທີ່ມີຊື່ເປັນຄຣິສຕະຈັກ ແຕ່ມີການນະມັດສະການພະຕາເວັນຢູ່ພາຍໃນນັ້ນ ບໍ່ແມ່ນການນະມັດສະການພະເຈົ້າຢ່າງແທ້ຈິງ. ດ້ວຍເຫດນີ້, ພະເຈົ້າຈຶ່ງຊົງໃຫ້ລະບຽບການຕ່າງໆ ເພື່ອຈຳແນກຢ່າງຊັດເຈນຈາກພວກເຂົາ. ໃນບັນດາລະບຽບການຕ່າງໆນັ້ນ, ມັນແມ່ນລະບຽບການຂໍ້ໃດ? ໂດຍການສ້າງຕັ້ງລະບຽບການຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່, ພະເຈົ້າໄດ້ຊົງເປີດເຜີຍ ແລະ ປະກາດໃຫ້ທົ່ວໂລກຮູ້ວ່າໃຜເປັນປະຊາຊົນທີ່ແທ້ຈິງຂອງພະອົງ, ເຊິ່ງກໍຄືຜູ້ທີ່ມີເນື້ອກາຍ ແລະ ເລືອດຂອງພະອົງໄຫຼວຽນຢູ່ໃນຕົວພວກເຂົາ. ດັ່ງນັ້ນ, ເມື່ອໄດ້ຮັບສືບທອດເນື້ອກາຍ ແລະ ເລືອດຂອງພະເຈົ້າ, ພວກເຂົາຈຶ່ງມີສິດທີ່ຈະເອີ້ນພະເຈົ້າວ່າພະບິດາ. ນັ້ນກໍເພາະວ່າເນື້ອກາຍ ແລະ ເລືອດຂອງພະບິດາພະມານດາໄດ້ໄຫຼວຽນຢູ່ໃນຕົວພວກເຂົາ. ນີ້ໝາຍຄວາມວ່າພວກເຮົາເປັນລູກຂອງພະເຈົ້າຢ່າງແທ້ຈິງ. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງກ່າວໄວ້ໃນເຢເຣມີຍາບົດທີ 31 ວ່າ, ຜູ້ທີ່ຮັກສາຄຳໝັ້ນສັນຍາໃໝ່ໄວ້ໃນຈິດໃຈຢ່າງເລິກເຊິ່ງຈະກາຍເປັນປະຊາຊົນຂອງເຮົາ ແລະ ເຮົາຈະເປັນພະເຈົ້າຂອງເຂົາ. ນອກຈາກນີ້, ພະເຈົ້າຈະຊົງເຮັດຫຍັງກັບບາບຂອງພວກເຂົາ? ພະເຈົ້າຊົງເຮັດໃຫ້ພວກເຮົາຮູ້ວ່າພະອົງຈະຊົງໃຫ້ອະໄພການບາບທັງໝົດຂອງຜູ້ທີ່ຢູ່ໃນຄຳໝັ້ນສັນຍາໃໝ່. ດັ່ງນັ້ນ, ພວກທ່ານ ແລະ ຂ້າພະເຈົ້າຈຶ່ງໄດ້ຮັບພະພອນອັນຍິ່ງໃຫຍ່ຈາກພະເຈົ້າ ແລະ ດຳເນີນຊີວິດຢູ່ໃນພະພອນເຫຼົ່ານັ້ນ. ຜູ້ຄົນຢ້ານກົວຄວາມຕາຍເພາະພວກເຂົາບໍ່ມີອະນາຄົດ. ເມື່ອຈາກໂລກນີ້ໄປ, ພວກເຮົາຈະໄປພົບພະເຈົ້າ ແລະ ກັບຄືນໄປບ້ານເມືອງຂອງພວກເຮົາ ຄືອານາຈັກສະຫວັນທີ່ນິລັນ. ເປັນຫຍັງພວກເຮົາຈຶ່ງເກັບຂ່າວທີ່ມີພະພອນ ແລະ ຄວາມຍິນດີນີ້ໄວ້ກັບຕົວພວກເຮົາເອງເທົ່ານັ້ນ? ຂໍໃຫ້ພວກເຮົາມາແບ່ງປັນຄວາມຈິງແທ້ຂໍ້ນີ້ກັບຄອບຄົວ, ເພື່ອນບ້ານ ແລະ ຍາດພີ່ນ້ອງຂອງພວກເຮົາເຊັ່ນກັນ. ໃນສະໄໝຂອງກະສັດເຮເຊກິຢາ, ພວກຜູ້ສົ່ງຂ່າວໄດ້ຖືກສົ່ງອອກໄປເພື່ອບອກໃຫ້ທຸກຄົນປະຕິບັດຕາມປັດສະຄາ. ໃນເວລານັ້ນ, ອານາຈັກທາງທິດໃຕ້ຖືກເອີ້ນວ່າຢູດາ ແລະ ອານາຈັກທາງທິດເໜືອຖືກເອີ້ນວ່າອິດສະຣາເອນ. ນັ້ນແມ່ນຄືກັນກັບແຫຼມເກົາຫຼີ, ເຊິ່ງຖືກແບ່ງອອກເປັນທິດເໜືອ ແລະ ທິດໃຕ້, ເຖິງແມ່ນວ່າປະຊາຊົນຈະເປັນຊາດພັນດຽວກັນກໍຕາມ. ປະຊາຊົນໃນພາກເໜືອຂອງອິດສະຣາເອນໄດ້ເຍາະເຍີ້ຍ ແລະ ດູໝິ່ນປັດສະຄາ. ຢ່າງໃດກໍຕາມ, ປະຊາຊົນຂອງຢູດາໃຕ້ໄດ້ປະຕິບັດຕາມປັດສະຄາຢ່າງມີພະຄຸນ. ຫຼັງຈາກນັ້ນບໍ່ດົນ, ໃນທີ່ສຸດພາກເໜືອຂອງອິດສະຣາເອນກໍໄດ້ຖືກທຳລາຍໂດຍການບຸກໂຈມຕີຂອງອັດຊີເຣຍ. ກົງກັນຂ້າມ, ເມື່ອພິຈາລະນາເບິ່ງປະຫວັດສາດນີ້, ຢູດາໃຕ້ໄດ້ຮັບການປົກປ້ອງຈາກພະເຈົ້າ ແລະ ຖືກຮັກສາໄວ້ເປັນເວລາຫຼາຍຮ້ອຍປີ. ໃນທຸກມື້ນີ້, ຜູ້ທີ່ເຊື່ອໃນພະເຢຊູຄຣິດຢ່າງແທ້ຈິງຕ້ອງປະຕິບັດຕາມປັດສະຄາ. ອັກຄະທູດໂປນໄດ້ກ່າວວ່າແນວໃດ? ດ້ວຍວ່າພະຄຣິດຜູ້ຊົງເປັນລູກແກ່ປັດສະຄາຂອງພວກເຮົານັ້ນໄດ້ຖືກຂ້າບູຊາແລ້ວ, ດັ່ງນັ້ນ, ພວກເຮົາຄວນເຮັດແນວໃດ? ປະກາດຄວາມຕາຍຂອງພະຜູ້ເປັນເຈົ້າຈົນກວ່າພະອົງມາປາກົດ. ປັດສະຄາຈະຕ້ອງຖືກປະຕິບັດຕາມຈົນກວ່າມື້ທີ່ພະອົງມາປາກົດ, ແຕ່ມື້ນີ້ໄດ້ຖືກປະຕິບັດຕາມບໍ່? ໃນລະຫວ່າງທາງນັ້ນ, ຄວາມຕໍ່ເນື່ອງໄດ້ຂາດລົງຢ່າງສົມບູນ. ຖ້າທ່ານສຶກສາເບິ່ງ, ກໍມີຄຳທຳນາຍກ່ຽວກັບເລື່ອງນີ້ແລ້ວບໍ່ແມ່ນບໍ? ນອກຈາກນີ້ຍັງມີຄຳທຳນາຍວ່າ ຊາຕານຈະປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ. ແລ້ວແມ່ນໃຜຈະຟື້ນຟູປັດສະຄາແຫ່ງຄຳໝັ້ນສັນຍາໃໝ່ ຫຼັງຈາກທີ່ລໍຖ້າຈົນກວ່າໄລຍະເວລາແຫ່ງຄຳທຳນາຍນັ້ນສຳເລັດ? ໄດ້ທຳນາຍໄວ້ວ່າພະເຈົ້າຈະຊົງສະເດັດມາສູ່ໂລກນີ້ອີກເທື່ອໜຶ່ງ ເພື່ອປະກາດຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ແກ່ມະນຸດທັງປວງ ແລະ ປະທານຫົນທາງສູ່ຊີວິດນິລັນແກ່ພວກເຂົາ. ບັນດາທ່ານ, ພວກເຮົາເປັນລູກຂອງພະເຈົ້າຜູ້ທີ່ຖືກກຳນົດໃຫ້ໄດ້ຮັບຊີວິດນິລັນ. ຂ້າພະເຈົ້າຂໍໃຫ້ທ່ານຢ່າສູນເສຍຄວາມເຊື່ອໝັ້ນ ແລະ ກາຍເປັນລູກແຫ່ງສະຫວັນຜູ້ທີ່ຈະເພີດເພີນກັບພະພອນທີ່ນິລັນໃນອານາຈັກສະຫວັນ. ໃຫ້ພວກເຮົາແບ່ງປັນຂ່າວນີ້ກັບຜູ້ຄົນທີ່ຢູ່ອ້ອມຂ້າງພວກເຮົາ. ບໍ່ວ່າພວກເຂົາຈະຟັງຫຼືບໍ່ກໍຕາມ, ນັ້ນເປັນພະປະສົງຂອງພະບິດາ ແລະ ພະມານດາທີ່ໃຫ້ພວກເຮົາສົ່ງຕໍ່ຂໍ້ຄວາມນັ້ນ. ສະນັ້ນ, ຂ້າພະເຈົ້າຕ້ອງການທີ່ຈະຂໍຮ້ອງພວກທ່ານ. ແທ້ຈິງແລ້ວ, ປັດສະຄາເປັນລະບຽບການທີ່ພະເຈົ້າຊົງນຳພາເປັນເວລາຫຼາຍພັນປີ ເພື່ອຄວາມພົ້ນຂອງພວກເຮົາ. ດັ່ງນັ້ນ, ພວກເຮົາບໍ່ຄວນຖືປັດສະຄາຄືກັບວ່າບໍ່ມີຄຸນຄ່າ. ຖ້າພະເຈົ້າຊົງເທີດທູນປັດສະຄາເປັນຢ່າງສູງ, ພວກເຮົາກໍຄວນຈັດຕຽມສຳລັບປັດສະຄາ ເພື່ອທີ່ຈະສາມາດຖວາຍພິທີນະມັດສະການແດ່ພະເຈົ້າດ້ວຍທ່າທາງທີ່ບໍລິສຸດ ແລະ ເຫຼື້ອມໃສສັດທາ. ຫວັງວ່າພວກທ່ານຈົ່ງມີພະຄຸນໃນພະຄຳເຫຼົ່ານີ້. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.